ລາວເອົາແປ້ນປູຂ້າງໃນ ເປັນຕາຢ້ານອັນສັດມາຢຽບລົງເນາະ ກໍຊົ່ວແລ້ວເອົາແປ້ນມາປູໃສ່ເບິ່ງ. ໂອ້ ໂອ້ ນີ້ ຈັກ ບໍ່ຮູ້ຄືກັນ. ເກັ່ງເນາະ ລາວຂຸດກັນເນາະ. ແຕ່ ໂອ້ ທາງລຸ່ມມັນກວ້າງ. ມັນສ້າງຈະກ່ອນ. ໂອ້ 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 ແໜ ລືມເບິ່ງ ລືມບອກ. ສະບາຍດີທ່ານຜູ້ຊົມເນາະ ສະບາຍດີປ້າລຸງອາທຸກໆທ່ານເດີ. ພົບພໍ້ກັບບ່າວຈ່ອຍເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມເນາະ. EP ນີ້ບ່າວຈ່ອຍເດີນທາງມາຫານ້ອງປົນເດີທ່ານຜູ້ຊົມເນາະ. ຖ້າເປັນ FC ເກົ່າໆ ໜ້າຈະຈຳນ້ອງລາວໄດ້ເນາະ ນ້ອງປົນ ນ້ອງມົນເນາະ ສອງພີ່ນ້ອງທ່ານຜູ້ຊົມເນາະ. ແຕ່ວ່າບ່າວຈ່ອຍມາ ມື້ນີ້ນະມາຫານ້ອງປົນ ສ່ວນນ້ອງມົນນັ້ນກັບ ແຕ່ກ່ອນລາວເປັນແມ່ຮ້າງເນາະ ລາວກັບໄປຢູ່ນຳຜົວລາວຄືເກົ່າທ່ານຜູ້ຊົມເນາະ. ຍັງເຫຼືອແຕ່ນ້ອງສາວລາວ ໂດນແລ້ວ ເປັນ ໜ້າຈະ 5-6 ເດືອນແລ້ວມັ້ງ ບໍ່ໄດ້ເຂົ້າມາຫານ້ອງເພິ່ນ. ຕອນຊຸດນັ້ນແມ່ນພົບລາວໄປ ຍາມຝົນໄປຊື້ໜໍ່ໄມ້ ໄປຊື້ໜໍ່ໄມ້ໄປຂາຍຕາມຕະຫຼາດເນາະ. ມື້ນີ້ກັບມາຢ້ຽມມາຢາມເພິ່ນເດີທ່ານຜູ້ຊົມເນາະ ເຮືອນນ້ອງເພິ່ນ. ບັນຍາກາດມື້ນີ້ຄຶ້ມຟ້າຄຶ້ມຝົນ ພາຍຸເຂົ້າເນາະ ມັນໜາວ. ອັນນີ້ແມ່ນສວນນ້ອຍໆ ສວນນ້ອງລາວແລ້ວ. ບັນຍາກາດໜາວເນາະມື້ນີ້ເນາະ. ເອົາ ສະບາຍດີເດີ. ຈ້າ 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 ສະບາຍດີ. ອາກາດໜາວແລ້ວນີ້ ມີແຕ່ປີ້ງໄຟແລ້ວນີ້. ໜາວເດືອນ 4 ເນາະ. ແມ່ນແຫຼະ. ບໍ່ຄິດບໍ່ຝັນວ່າຊິມາໜາວເດືອນ 4. ເຮັດໄດ້ຊ່ວງນີ້? ບໍ່ໄດ້ເຮັດຫຍັງ ເຮັດອັນນັ້ນ. ມັນຫຼົກຂາຍແລ້ວບໍ່? ຂາຍແລ້ວບໍ່? ໂອ້ ຂາຍກະຫຼົກ ຂາຍແລ້ວ ຂາຍກະຫຼົກມັນນະ ມັນລົງແລ້ວ. ປີກາຍນີ້ຂາຍໂລ 2000 ເນາະ. ຂາຍແດ່ ອັນນີ້ຈະກິນເຂົ້າກໍບໍ່ກຸ້ມ. ອັນນັ້ນ ສ່ວນໜຶ່ງໄດ້ແຕ່ 12 ລ້ານ. ອ້າວ ຊິໄດ້ຫຍັງ? 12 ລ້ານນີ້ຍັງບໍ່ໄດ້ຫັກທຶນບໍ່? ທັງລົດຫັ້ນແລ້ວ ລວມຢູ່ຫັ້ນແລ້ວ. 12 ລ້ານນີ້ຂາຍມາແລ້ວຍັງບໍ່ໄດ້ຫັກຊ້ຳເນາະ. ຍັງ ສິ້ນເປືອງນະ. ສິ້ນເປືອງ ສິ້ນເປືອງປະມານຈັກລ້ານ? ສິ້ນເປືອງ 3 ລ້ານ. ເລີຍ. ອໍ 3 ລ້ານ ທັງນ້ຳທັງປາ ທັງອັນນະ ໂອ້ຍ ຫຼາຍແນວນະ. ລົດດຸດເດ້ ຈັກລ້ານຈ້າງເຂົາດຸດປີນີ້? 11. ໂອ້ 11 ລ້ານ. ກະຫຼຸບແລະຫຼຸບທັງທຶນແລ້ວນີ້. ຮູ້ແນວເວົ້າເລີຍ. ຈ້າງລົດນັ້ນ 11 11 11 ລ້ານ. ບັດຂາຍໄດ້ 13 ລ້ານ. 12. 12. ບໍ່ຮູ້ແນວເວົ້າ. ລົບ ແລ້ວຢູ່ກິນເຂົ້າກໍບໍ່ໄດ້ນີ້. ຖືວ່າເຮັດມັນປີນີ້ແລ້ວ ເອົາເງິນໃຫ້ເຂົາໝົດເນາະ. ເອີ ແມ່ນແລ້ວ ແມ່ນນັ້ນແຫຼະ. ເລີຍ. ພໍ່ນ້ອງຝົນນ້ອງມົນ ເວົ້າໄປມາແລ້ວເຮັດໃຫ້ເຂົາ. ມາພີ້ ມາ ຍັບມາພີ້ມາ ນ້ອງປົນ. ສະບາຍດີນ້ອງປົນ. ສະບາຍດີ. ໂອ້ ດົນແລ້ວບໍ່ໄດ້ເຫັນເນາະ ຫຼາຍເດືອນແລ້ວບໍ່ໄດ້ຖ່າຍນ້ອງປົນນີ້. ຊ່ວງນີ້ໄປທາງໃດມາທາງໃດລະຊ່ວງນີ້? ບໍ່ໄດ້ໄປໃສ. ມີແຕ່ເຮັດມັນນຳພໍ່ບໍ່? ໂດຍ. ບໍ່ໄດ້ໄປຮັບຈ້າງຫຍັງບໍ່? ໂດຍ. ໂອ້ ບັນຍາກາດເຮືອນນ້ອງລາວກະມີແຕ່ໝາເດ້. ມາພີ້ລະມາ. ຢູ່ນອກໆໝູ່ເດ້ ເຮືອນນ້ອງລາວກະ ທ່ານຜູ້ຊົມ. ຊ່ວງນີ້ມັນໄປເຮັດມັນນຳພໍ່ນີ້ເນາະ. ໂດຍ. ເຮັດມັນກະຄືພໍ່ເພິ່ນວ່າແຫຼະ ຫຼຸບຊ້ຳ ບໍ່ຈຸ້ມຮອດທຶນເນາະ ຄືກັນກັບບ່າວຈ່ອຍແຫຼະ ເຮັດມັນປີນີ້ຫຼຸບ ປີໜ້າບໍ່ເຮັດ. ປູກໃໝ່ແລ້ວບໍ່ ຊຸມເຈົ້າປູກແລ້ວ? ຍັງ ຍັງບໍ່ໄດ້ປູກຊ້ຳ. ເອີ ຍັງບໍ່ປູກຊ້ຳ. ໂດຍ. ເອົາ ຄືຍັງບໍ່ປູກ ເປັນໃດ? ຖ້າຝົນມາກ່ອນ. ໂອ້ ຖ້າຝົນ ເດືອນ 5 ເດືອນ 6 ພຸ້ນລະ. ໂດຍ. ຫຼືບໍ່ກໍຝົນຕົກເດືອນ 3 ຝົນຕົກຮຳດອກມະມ່ວງນີ້ຈັ່ງປູກ. ໂດຍ. ຝົນມັນຕົກໃໝ່ພຸ້ນລະ. ໂອ້ຍ ດົນແລ້ວບໍ່ໄດ້ເຂົ້າມາຢ້ຽມມາຢາມເນາະ ຍັງງາມຢູ່ຄືເກົ່າໄດ໋ເພິ່ນກໍໄດ້. ຊ່ວງນີ້ບໍ່ໄດ້ໄປຫາຮັບຈ້າງບໍ່? ຮັບຈ້າງກໍບໍ່ໄດ້ໄປບໍ່? ບໍ່. ບໍ່ໄດ້ໄປ. ເອື້ອຍເດ້ ໄປຢູ່ໃສລະເອື້ອຍ? ເອົາຜົວເກົ່າແລ້ວ. ມາຢູ່ນຳຜົວເກົ່າແລ້ວເນາະ. ໂດຍ. ຢູ່ດີມີແຮງແລ້ວເນາະລາວເນາະ. ໂດຍ. ຮັກແພງກັນຄືເກົ່າເນາະ. ໂດຍ. ແມ່ກໍດີໃຈນຳລາວ ບໍ່ໄດ້ເປັນຮ້າງເປັນໝ້າຍຄືນ ລູກເຕົ້າລາວຕາກໍໄດ້ກັບໄປຢູ່ນຳຄອບນຳຄົວຄືນ. ເອົາ ກໍດີໃຈນຳຫຼາຍໆ. ໂດຍ. ດີແລ້ວເພິ່ນກັບຄືນກໍເຫັນແກ່ລູກເຕົ້າ. ເຮັດຫຍັງມື້ນີ້? ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ຕັກນ້ຳຕັກໃນແລ້ວບໍ່? ແລ້ວ. ເນາະ ໜຶ້ງເຂົ້າແລ້ວແລ້ວບໍ່? ໜຶ້ງເຂົ້າ ແລ້ວໝົດ. ໂອ້ຍ ດຽວມື້ນີ້ຈະພາທ່ານຜູ້ຊົມມາທຳຄວາມຮູ້ຈັກກັບນ້ອງປົນນີ້ ແລ້ວກະຊົມວິຖີຊີວິດຄວາມເປັນຢູ່ຂອງນ້ອງເພິ່ນເນາະ. ອັນນີ້ແມ່ນເຮືອນນອນເດ້ເນາະ ເຮືອນນີ້ເນາະ. ໂດຍ. ຢູ່ກັນຈັກຄົນກໍລະ? ສີ່ຄົນ. ສີ່ຄົນ. ໂດຍ. ມີພໍ່ກັບແມ່ເຈົ້າ ແລ້ວໃຜຜູ້ໜຶ່ງ? ນ້ອງ. ຍັງມີນ້ອງຢູ່ເນາະ? ໂດຍ ນ້ອງຊາຍ. ໂອ້ ນ້ອງຊາຍຜູ້ໜຶ່ງ. ທາງນີ້ແມ່ນ ໂຕນີ້ແມ່ນຫຍັງ ເຮືອນຄົວບໍ່? ໂດຍ. ເຮືອນຄົວ. ໂອ້ ແຕ່ກ່ອນແມ່ນເຮືອນນອນບໍ່ໂຕນີ້? ໂດຍ. ຫຼັງບັກໃຫຍ່ນີ້ ແລ້ວກໍມາສ້າງໂຕນີ້ເນາະ. ໂດຍ. ໄປໃສນ້ອງປົນ? ໄປຕັກນ້ຳ. ນ້ຳກິນ? ໂດຍ. ນ້ຳກິນເລີຍ ເອົານ້ຳຢູ່ໃສນ້ຳກິນນະ? ເອົານ້ຳສ້າງ. ນ້ຳສ້າງ. ບັດນ້ຳອາບເດ້? ນ້ຳອາບຢູ່ພຸ້ນ. ນ້ຳເຈາະບາດານ ນ້ຳໄດເອົາເນາະ. ເອີ ນ້ຳໄດ. ໂອ້ ນ້ຳກິນ ຄືບໍ່ກິນນ້ຳໄດຊະ? ມັນບໍ່ແຊບ ມັນຈາງ. ມັນບໍ່ແຊບ. ໂດຍ. ໂອ້ ມັນຈາງເນາະ. ໂດຍ. ນ້ຳເຮົາຂຸດເອົາເດ້ຊະ? ມັນ ບໍ່ໄດ້ຈາງບໍ່? ບໍ່ໄດ້ຈາງ. ໂອ້ ເພິ່ນຍັງບໍ່ແຫ້ງເນາະ ເດືອນນີ້ກໍເນາະ. ນ້ຳສ້າງແລ້ວກໍເປັນຕາຢ້ານອັນແນວມາ ບໍ່ມີງົວຄວາຍມາຕົກບໍ່ແບບນີ້ບໍ່? ຢ່າມັນຢຽບສະຫຼຸບລົງໄປນີ້. ໂອ້ ຄັນໄດ້ອັນນັ້ນເນາະ ທໍ່ເປັນບ່ວງຫັ້ນນະ. ເອີ ເຮົາເອົາແປ້ນປູຂ້າງໃນ ເປັນຕາຢ້ານອັນສັດມາຢຽບລົງເນາະ. ກໍຊົ່ວແລ້ວເອົາແປ້ນມາປູໃສ່ໄປ. ໂອ້ ໂອ້ ເລິກເຕີບເດ້ນີ້ເດ້. ໃຜເປັນຄົນຂຸດ? ອີ່ພໍ່. ອີ່ພໍ່ຂຸດ. ໂດຍ. ມັນຈັກແມັດນີ້? ຈັກ ບໍ່ຮູ້ຄືກັນ. ເກັ່ງເນາະ ລາວຂຸດກໍເນາະ. ໂດຍ. ແຕ່ ໂອ້ ທາງລຸ່ມມັນກວ້າງ. ເອີ ສ້າງຈະກໍ່ນີ້ກໍບໍ່ໄດ້. ໂອ້ ໂອ້ຍ ທຸກຍາກນີ້. ເຈົ້າຂຸດເອງບໍ່ນ້ຳສ້າງນີ້? ຢາກຂຸດເອງແຫຼະ. ໂອ້ ຈັກແມັດຂຸດລົງນີ້? 4 ແມັດ. 4 ແມັດ. ເອີ ຂຸດເອງແຫຼະ ເບິ່ງເປັນພູໂພນນີ້. ໂອ້ ເບິ່ງນີ້ ຢາກຫາເງິນກໍຢາກກໍ່ນີ້ກໍບໍ່ໄດ້ ເນາະ ກໍ່ອ້ອມນີ້ເນາະ. ເອີ ແບບວ່າບໍ່ໃຫ້ສັດມາຫຍັງໃຫ້ເນາະ. ເອີ ໃຫ້ມັນເປິ ມັນຢ້ານມັນເປິມັນເປື້ອນ. ຢ້ານມັນເປື້ອນ. ຍັງບໍ່ມີເງິນນັ້ນແຫຼະ. ໂອ້ ມີເງິນເລັກໆນ້ອຍໆ ໝົດຊື້ເຂົ້າກິນ. ແມ່ນໆເນາະ. ໂດຍໆ ທຸກຍ້ອນທຸກຍ້ອນຍາກນັ້ນແຫຼະ. ໂດຍໆ ເຮັດແນວໃດນີ້ ເອົ້າ ໃຫ້ເຂົາຄິດແຕ່ອີ່ຕົນແດ່. ເອີ ເຮັດແນວໃດນີ້ ເອົ້າ ເບິ່ງນີ້ ທໍ່ໃສ່ນີ້ກໍບໍ່ໄດ້ ເຮັດແນວໃດນີ້ ເອົ້າ ຢາກກໍ່ອ້ອມອັນນີ້ກໍບໍ່ໄດ້. ກໍ່ອ້ອມນີ້ລະສະອາດເນາະ. ເອີ ສະອາດເລີຍ. ເບິ່ງນີ້ມາເປິເປື້ອນອັນນີ້ແລ້ວ ກິນນີ້ ນ້ຳໃສຕົວນີ້ແລ້ວ. ໂດຍໆ. ໂອ້ ຄັກເລີຍ ງາມ. ມັນຂີ້ລ້າຍ ມັນຫົກເຫັນ. ໂດຍໆ ອະນາໄມງາມເນາະ. ອະນາໄມມັນ. ມາກິນຕົວນີ້ແຫຼະ ນ້ຳໃສຕົວນີ້ແຫຼະ. ບໍ່ໄດ້ອັນນັ້ນ ພໍເຂົາຊ່ວຍອັນນີ້ນະ ໄຄແດ່. ໂດຍໆໆ ໃຫ້ເຂົາຂຸດອີ່ຕົນແດ່. ມັນກໍສະອາດຈົບເຈືອໄດ້ເນາະ ລາວຂຸດນີ້ກໍເນາະ. ນີ້ມັນເປິມັນເປື້ອນ ບໍ່ໄດ້ສະອາດ ບໍ່ໄດ້ສະບາຍນີ້. ຫຍຸ້ງບໍ່ ມັນຄອງ. ໂດຍ. ຄັນໄດ້ຈຸ່ມຢູ່ນີ້ແລ້ວສະບາຍອີກເນາະ. ກໍ່ຂຶ້ນແລ້ວມີໄດຕັ້ງຢູ່ນີ້ແລ້ວ ຈົບເລີຍ. ແມ່ນແຫຼະ. ເຕັມແລ້ວ ປິດຄືນເດ້ບັດນີ້ເນາະ. ເຮັດແນວໃດກໍຍ້ອນທຸກຍ້ອນຍາກນີ້ແຫຼະ ເພື່ອຊິໄດ້ເງິນແຕ່ລະເທື່ອເນາະ. ຍ້ອນບໍ່ມີເງິນບໍ່ມີຄຳນີ້ແຫຼະ. ນີ້ມີແຕ່ຂຸດແລະລູກອັນນັ້ນ ດຶງເອົາເຊືອກນັ້ນ ພໍ່ລະລົງຂຸດຢູ່ນີ້. ໂອ້ ລູກກໍເປັນຄົນຕັກ ຍໍຂີ້ດິນຂຶ້ນ ຍົກຂີ້ດິນຂຶ້ນ. ຍໍຂີ້ດິນຂຶ້ນ. ແລ້ວ ໄດ້ອ້ອມນີ້ເນາະ ກໍ່ບລັອກອ້ອມນີ້ຫັ້ນ. ໄດ້ອ້ອມນີ້ຄັກແລ້ວ. ເຮັດອັນເຮືອນມຸງມັນພ້ອມເນາະ. ໄດ້ເຮືອນມຸງຄັກແນ່. ບໍ່ໄດ້ຫຼາຍກໍໄດ້ບລັອກອ້ອມກັນສັດກັນຫຍັງນີ້ແຫຼະ. ແມ່ນແຫຼະ ແມ່ນແຫຼະ. ຖືກຕ້ອງ ລະຍະນັ້ນຍາມຝົນຕົກ ມັນຢ້ານເປື້ອນ ຢ້ານເປື້ອນຫັ້ນ. ໂດຍ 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 ແຕ່ວ່າຍັງບໍ່ມີງົບເນາະ. ໂດຍ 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 ໂດຍ. ໂອ້ ເອົາ ເອົາ ເອົາ. ສະບາຍດີ ສະບາຍດີ. ເຈົ້າ ເຈົ້າ. ທາງພໍ່ເພິ່ນກໍ ໂອ້ຍ ວ່າພໍມີຜູ້ໃຫຍ່ເພິ່ນຊ່ອຍແດ່ ຢາກໄດ້ບລັອກອ້ອມ ພວກບລັອກປູນຊາຍຫັ້ນແຫຼະ ອ້ອມ ກໍ່ອ້ອມນ້ຳສ້າງ ເພິ່ນວ່າ ມັນບໍ່ສາດ ແລ້ວກໍກັນສັດນີ້ລະສຳຄັນ ກັນສັດຕົກ ກັນ. ໂອ້ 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 ແໜ ລືມເບິ່ງ ລືມບອກທາງຫຼັງ. ໂອ້ຍ ປຽກເລີຍ ລືມບອກ ລືມເຫັນໂຕນີ້ເນາະ ອ້າຍກໍລືມບອກ. ປຽກໜ້ອຍໜຶ່ງ ປຽກໜ້ອຍໜຶ່ງ. ບໍ່ເປັນຫຍັງ ບໍ່ເປັນຫຍັງ. ຕັກນ້ຳມາແລ້ວກໍມາຜິງໄຟກ່ອນ ເຮັດຄຸໃສ່ ຄວ່ຳໃສ່ຕົວເອງເລີຍ. ໂອ້ໂຫ ເນາະ ໄອ້ເຮືອນຄົວມັນຄາບັນໄດເນາະ ມັນແຄບໜ້ອຍໜຶ່ງເນາະ. ໂດຍ. ປຽກກໍເດ້ ບໍ່ປ່ຽນເສື້ອເນາະ. ບໍ່ປ່ຽນກໍໄດ້. ເຢັນເດ້ເຮີ້ຍ. ເບິ່ງອັນ ໜາວເດືອນ 4 ນີ້ ຜິງຮອດໄຟແລ້ວ. ໂອ້ຍ ສ່ຳຢູ່ເດືອນ 2 ເດືອນ 3. ເດືອນ 4 ລາວຍັງຜິງໄຟຢູ່ເນາະ. ມື້ອື່ນໄປທາງໃດມື້ອື່ນ? ຈັກ ໄປສົ່ງແຮງເຂົາກະຖືກ. ໂອ້ຍ ສົ່ງຍັງ ຊ່ວງນີ້ຍັງສົ່ງແຮງບໍ່? ຍັງຢູ່ ຍັງບໍ່ຫຼາຍ ແຮງມັນນະເນາະ. ໂດຍ. ໂອ້ ໄປເລິກໄປເລີຍ ຫຼຸດ 11 ລ້ານ. ໄດ້ 12 ລ້ານ. ຂາຍໄດ້ 12 ລ້ານ. ໄດ້ກຳໄລລ້ານໜຶ່ງ. ບໍ່ໄດ້ກຳໄລ ທາງກິນຍັງບໍ່ພໍ. ສຸຂ້ອຍກໍໄດ້ນັ້ນແຫຼະ ຂ້ອຍກໍ ໂອ້ຍ ເອົາລຸບໆ ປີນີ້ລຸບຈະຕາຍ. ລຸບໄປເລື້ອຍ ໄດ້ເຂົ້າກິນກໍບໍ່ມີ. ລຸບໄປເລື້ອຍລໍເນາະ. ໂອ້ ປີກາຍນີ້ເຮົາເຮັດລາຄາໂລ 2000 ເດ້. ໄດ້ແລ້ວ ຄັນໂລ 2000. ຄັນປີນີ້ໂລ 2000 ນີ້ມີແຮງເນາະ. ໂດຍ. ບໍ່ໄດ້ຫຼາຍກໍ 1500 ຍັງໄຄແດ່. ອັນນີ້ໂລ 1100 ຊຸມເຈົ້າຂາຍທັນໂລເທົ່າໃດ? ໂລ 1000 ແຕ່ຂ້ອຍໄປຂາຍຢູ່ຫວຽດ ອັນແຕ່ໂລ ເຂົາຕັດ 9 ເປີເຊັນ. ປໍ ໂຕຕັດ 9 ເປີເຊັນພຸ້ນ. ໄດ້ແຕ່ໂລ 800 800 900 ປານນັ້ນແຫຼະ. ເຈົ້າຂາຍໂລຢູ່ຫວຽດໂລເທົ່າໃດ ໂລຢູ່ຫວຽດນະ? ຈັກນຳເຂົາ ໄປຂາຍນຳເຂົາ. ໂອ້ຍ ຢ້ານວ່າຂອງເຮົານີ້ຈ້າງເຂົາແກ່ໄປຂາຍ. ບໍ່ ນີ້ໄປຂາຍຢູ່ສວນນະ ເຂົາວ່າລະໂລ 1000 ແຕ່ 1000 ເຂົາຕັດເປີເຊັນຢູ່ຫັ້ນເດ້. ໂອເຄ 9 ເປີເຊັນນັ້ນ. ຢູ່ນີ້ 9 ເປີເຊັນບໍ່ຢູ່ນີ້? ບໍ່ແມ່ນ ຢູ່ຫວຽດ ເຂົາໄປຂາຍຢູ່ຫວຽດ. ເກົ້າເນາະ. ນັ້ນເຮົາຫຼຸບ ກໍໄດ້ໂລ 800 ແລ້ວໄດ້ນະ. ໂອ້ຍ ເວົ້າມັນ ເຂົາຕັດ 9 ເປີເຊັນ ມັນກໍໝົດແຫຼະມັນ. ຊິມີຫຍັງ 7 ເປີເຊັນ 5 ເປີເຊັນນີ້ກໍພໍແຮງ. ພໍແຮງແລ້ວນີ້. ຂອງຂ້ອຍນະໄປຂາຍນະ 7 ເປີເຊັນ ເຂົາຕັດ. ຢູ່ຫວຽດຄືກັນ. ນີ້ 9 ເປີເຊັນ. ຢ້ານໝູ່ໄປຂາຍໃຫ້ນະ. ໂອ້ ກໍໝູ່ໄປຂາຍໃຫ້ອັນນີ້. ໂອ້ຍ ເຮົາຄືກັນແຫຼະ ສ່ຳໝູ່ຂາຍໃຫ້ຫັ້ນແຫຼະ. ທຳອິດວ່າຢາກ ທຳອິດວ່າຢາກໄດ້ໂລອັນນັ້ນນະ ໂລ 1300 ຍັງ 1250. ໄກແນ່. ໄດ້ 1250. ໂອ້ຍ ທຳມະດາມັນກໍ 1300 1300 ພຸ້ນແຫຼະ ເຂົາກໍບໍ່ໄດ້ອີກ ຍັງວ່າຫຼຸບອີກ. ໂອ້ຍ ຂ້ອຍກໍຢ່າແລ້ວ ບໍ່ເຮັດແລ້ວມັນປີນີ້ ເສຍເວລາ. ບໍ່ເຮັດມັນ ຊິເຮັດແນວໃດ ແຕ່ບໍ່ມີດິນຈະເຮັດເຂົ້າ ອັນນີ້ປູກໄດ້. ໄດ້ປີລະ 4-5 ລ້ານກໍເອົາເນາະ ປີນີ້ຫຼຸບທຶນ ປີໜ້າໄດ້ອີກກໍມີ. ໂດຍ. ແມ່ນ ຊຸມເຈົ້າສູ້ຕໍ່. ແຕ່ຂ້ອຍພັດມັນ ມັນເສຍເວລາ ຂ້ອຍພັດທັງຢາກເຮັດສວນແດ່ ທັງຢາກໄປຖ່າຍຄລິບແດ່. ມັນເຮັດໃຫ້ມັນດຶງເວລາກັນໄປ ມັນບໍ່ໄປໄດ້ປະສິດທິພາບນະ. ໂດຍ ຊ່ວງແຫ້ງເຂົານີ້ບໍ່ແຫ້ງແລ້ວເນາະ. ບໍ່ແຫ້ງ ຄືປີກາຍນີ້ຊ່ວງແຫ້ງເຂົາຢາກຕາຍອີ່ຫຼີ ມາປີກາຍນີ້ໄຄແນ່ໂລ 2000. ໂອ້ ບໍ່ແຫ້ງແລ້ວເນາະ. ໄດ້ແຕ່ເຂົ້າກິນ ພໍເຂົ້າກິນ ຊື້ເຂົ້າ 16 ລ້ານປີກາຍນີ້. ຊື້ເຂົ້າໄດ້ຈັກໂຕນ 16 ລ້ານ? ຈັກ 50 ສອບ. 52 ເປົາ. 50 ສອບ. 50 ສອບ. 50 ສອບ. 16 ລ້ານນະ. ໂອ້ ເຂົ້າເປືອກແດ່ເນາະ. ເຂົ້າເປືອກ ແຕ່ພໍກິນ. ແຕ່ພໍກິນກຸ້ມປີ. ກຸ້ມປີ. ໂອ້ ແສດງວ່າປີໜຶ່ງຊຸມເຈົ້າກິນເຂົ້າປະມານນັ້ນເນາະ. ຊື່ວ່າຊື້ເຂົ້າ ສະເພາະຊື້ເຂົ້າປີໜຶ່ງ 16 ລ້ານ. ເຫຼືອ 10 ສອບ ເຫຼືອຮອດເຂົ້າ ປີໜຶ່ງ 50 ສອບ. ຄອບຄົວເຂົາເຈົ້າປະມານຈັກຄົນ ກໍສີ່ຄົນເນາະ. ໂດຍ. ກິນ 50 ສອບຕໍ່ປີໜຶ່ງ ເຂົ້າເປືອກເດ້. ນັ້ນກະລູກມົນແດ່ ມົນແດ່. ຍັງເຫຼືອ 10 ສອບເນາະ ຮອດເຂົ້າ ອັນນັ້ນເງິນຂາຍມັນບໍ່ ເງິນນັ້ນ? ເງິນຂາຍມັນ. ເງິນຂາຍມັນຫັ້ນນະ. ປີນີ້ບໍ່ໄດ້ຊ້ຳປີນີ້. ໂອ້ຍ ຫຼຸບຢາກຕາຍແຫຼະ ແຕ່ເຂົ້າກິນກໍບໍ່ມີດຽວນີ້. ລາວຫຼຸບຕັ້ງ 10 ປາຍລ້ານພຸ້ນເນາະ ລາວຂາຍປີນັ້ນໄດ້ ບັດປີນີ້ໄປໄດ້ແຕ່ 12 ລ້ານ. ເອົາ ເອົາ ກໍແນວນັ້ນແຫຼະ. ຫຼຸບຕັ້ງເຄິ່ງໜຶ່ງພຸ້ນ. ເຄິ່ງໜຶ່ງເລີຍ. ໂລ 2000 ກັບໂລ 1000 ເຈົ້າກໍຄິດເບິ່ງ ລາງເທື່ອບໍ່ໄດ້ຊ້ຳ ໝູຫັກຊ້ຳໂລ 1000 ກະຄືວ່າແລ້ວ ຕັດ 9 ເປີເຊັນນະ ຊິມີຫຍັງ. ນຳເຂົາແຫຼະ. ເອົາ ລົດເຂົາ ເຂົາໄປຂາຍໃຫ້ກໍແບບນັ້ນແຫຼະ. ແມ່ນ ເຂົາຂາຍ. ເອົາ ປີນີ້ສູ້ໃໝ່ອີກ ຕັ້ງ ສູ້ໃໝ່ອີກ. ເທື່ອໂລລາຄາມັນຂຶ້ນ ລາຄາມັນພໍລົກໄດ້ລະ ລົກແລ້ວ ອັນນີ້ຍັງແຕ່ໄດ້ປູກໃໝ່ເນາະ. ຄືນ້ອງປົນວ່າຖ້າຝົນຕົກກ່ອນ. ແມ່ນນະ ມັນ ຄັນຝົນບໍ່ຕົກກະອັນນັ້ນໄດ້ ມັນອັນນັ້ນ ອາກາດມັນແບບນີ້ດຽວນີ້ນະ. ແຊ່ນ້ຳຢາເອົາ ແຊ່ນ້ຳຢາຮາກປົ່ງໄວ້ເດ້. ທຸກຂ້ອຍແຊ່ນ້ຳຢາແລ້ວປົ່ງໄວ້ຫາ ແລ້ວບໍ່ຕາຍ ທົນແດດທົນຝົນ. ນ້ຳຢາ ໂອ້ ໄດ້ 200,000 ພຸ້ນ ຖົງຊອງນ້ອຍໆ ສ່ຳນີ້ແຫຼະ ສ່ຳຊອງກາເຟນະ. 250,000 ນ້ຳຢາໂຟທີ ໃສ່ຕົວນັ້ນລະ. ມື້ອື່ນນີ້ຄັນບາງເທື່ອວ່າງແລ້ວກັນ ຄັນເຂົາໄປສົ່ງແຮງກໍໄປສົ່ງແຮງບໍ່? ໂດຍ. ເອົາ ມື້ໃດວ່າງຈັ່ງມາຢ້ຽມມາຢາມອີກ ເຮົາກໍຢ້ຽມຢາມນ້ອງເພິ່ນເລັກນ້ອຍ ທ່ານຜູ້ຊົມເນາະ. ຊິໄດ້ກັບແລ້ວ ທ່ານຜູ້ຊົມ ມາຢ້ຽມຢາມນ້ອງເລັກໆນ້ອຍໆເດີ. ພົບກັນໃໝ່ໃນມື້ໜ້າເດີທ່ານຜູ້ຊົມເນາະ. ສຳລັບ EP ນີ້ ສະບາຍດີ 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 ສະບາຍດີເດີແມ່ເດີ ສະບາຍດີ. ໂອເຄ ທາງເຮົາກໍສະບາຍດີເດີ.